ຜູ້ນີ້ພີ່ນ້ອງ ບ່າວບຸນນຳກໍບໍ່ເຫັນຈັກເທື່ອເດ້. ນີ້ ນີ້ ໜ້າຕາພີ່ນ້ອງເອີຍ ເບິ່ງພຽງຮູບເນາະ. ອັນນີ້ຄືຜູ້ທີ່ເພິ່ນຊື້ເນາະ ຜູ້ທີ່ເພິ່ນເອົາເງິນໄປຊື້ກັບພີ່ນ້ອງມົ້ງເຮົາເນາະ ຈຳນວນ 700,000 ລ້ຽງຈົນໃຫຍ່ພີ່ນ້ອງເອີຍເນາະ. ນີ້ ນີ້ແຫຼະ ມັນຖືກສັງກະສີ. ຫົວເບິດ. ໂອເຄ ໂອເຄເດີ ບັດອ້າຍຊິແປງໃຫ້ເດີ ອ້າຍຈະບອກນາຍຊ່າງແປງໃຫ້. ໂອ້ ບໍ່ໄດ້ລະ ມັນເຂົ້າຕອກສັງກະສີບໍ່ຖືກແນວແລ້ວນີ້. ຕັກເຄື່ອງນະສາວລີ. ເອີ ແມ່ໃຫຍ່ແພດ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳກຳລັງຈະເດີນທາງໄປສືບຖາມເບິ່ງປະຫວັດຂອງອ້າຍຊົງເນາະ. ມາເບິ່ງແລ້ວກະພີ່ນ້ອງເນາະ ມີການຮ້ອງຂໍຫຼາຍທາງເນາະ ບໍ່ວ່າຈະເປັນທາງຫຼາຍໆຄົນພີ່ນ້ອງເອີຍເນາະ ເພິ່ນໄດ້ສົ່ງຂໍ້ຄວາມມາວ່າຂໍຄວາມຊ່ວຍເຫຼືອແດ່ເນາະ ຊ່ວຍເພິ່ນແດ່ ເພິ່ນບໍ່ມີບ່ອນຢູ່ ອີກຢ່າງເພິ່ນກໍເປັນເຜົ່າຕົງເຫຼືອງພີ່ນ້ອງ. ແລ້ວກະບ່າວບຸນນຳກໍປະສານທາງເມືອງເນາະ ປະສານທາງບ້ານທີ່ອາໄສຢູ່ເຂົາເຈົ້າເນາະ ແລ້ວກະປະສານທາງບ້ານທີ່ເຮົາຈະມາຢູ່ນີ້ ເພິ່ນກະໃຫ້ໄປສືບຖາມເບິ່ງວ່າຜູ້ກ່ຽວຢາກມາບໍ່ ຫຼືວ່າຜູ້ກ່ຽວມີພຶດຕິກຳ ມີປະຫວັດແນວໃດພີ່ນ້ອງເອີຍ ກໍຈະໄດ້ວ່າກັນກ່ອນເນາະ ຄ່ອຍເປັນຄ່ອຍໄປ. ສ່ວນບ່າວນູນ ແລ້ວກໍທາງບ່າວຄູນເນາະ ກໍວ່າຢາກໄປນຳພີ່ນ້ອງ ແຕ່ແລ້ວພໍ່ຫວານເພິ່ນຂໍຄວາມຊ່ວຍເຫຼືອອີກເນາະ ວ່າຢາກໃຫ້ເຂົາເຈົ້າໄປຊ່ວຍວຽກ ເພາະວ່າເຂົາເຈົ້າກະໄດ້ເອົາເງິນເອົາຫຍັງຕ່າງກັນແລ້ວຫັ້ນນະ ກໍຊິໄດ້ອັນນັ້ນເດີນ້ອງ ຫຍັງກະຢູ່ເຮືອນຖ້າ ມື້ນີ້ອ້າຍຊິໄປບ້ານນາແວ່ນກ່ອນເດີ ໂດຍ ບ່ອນທີ່ເຮົາໄປນຳເອົາເດັກນ້ອຍນະ ລາວໄປຖາມເບິ່ງອ້າຍຊົງເບິ່ງ ບາງເທື່ອໄດ້ມາ ບາງເທື່ອຄັນວ່າເພິ່ນມາໄດ້ເນາະ ຄັນວ່າເປັນຄົນດີ ມາເຮັດວຽກເຮັດງານຊ່ວຍເຮົາ ຊ່ວຍນ້ອງຊ່ວຍເຂີຍ ແລ້ວກໍແຮ່ງດີເນາະ ແຮ່ງດີ ອາໄສຈຸດນີ້ກໍຄືວ່າແຫຼະ ມື້ເຂົາມາເຂົາກໍເຮັດ ມື້ເຂົາບໍ່ມາເຂົາກໍບໍ່ເຮັດໄປນັ້ນແຫຼະເນາະ ໄວ້ໃຈອັນໃດກໍບໍ່ໄດ້ ຕັ້ງໃຈເດີນ້ອງເດີ ໂດຍ ເບິ່ງອ້າຍຍົງຫັ້ນເດີນີ້ ເບິ່ງອ້າຍຍົງ ຄັນແມ່ເຖົ້າມິດ ອັນ ຄັນຈຸໄດ້ມາແລ້ວ ບໍ່ໃຫ້ໄປເດັດຂາດວ່າ ພໍ່ບຸນນຳບໍ່ໃຫ້ໄປຊີ້ເດີ ໂດຍ ເປັນຫ່ວງອີ່ດູຕົນລູກເດີ ນັ້ນແຫຼະ ຊັກເຄື່ອງ ພີ່ນ້ອງເອີຍເນາະ ໄປບອກເຂົາ ອັນ ໄອ້ ໃສ່ ໄອ້ຄຸນ ໄອ້ນູນນອນທີ່ເດີ ເດີເຄີຍເດີ ອ້າຍຊິໄດ້ເຄື່ອນໄຫວໄປວຽກທາງນອກກ່ອນເດີ ອ້າຍຊິໄປບ້ານນາແວ່ນ ນາແວ່ນ ແລ້ວໄປນຳເອົາອັນຊື່ຊົງຫັ້ນແຫຼະ ໄປເບິ່ງວ່າແມ່ນລູກຫຼານຜູ້ໃດແທ້ ແຕ່ແທ້ຈິງແລ້ວກະແມ່ເຖົ້າມີກະຢືນຢັນວ່າແມ່ນລູກເພິ່ນ ແຕ່ກະລອງເບິ່ງແທ້ຈິງ ເປັນລູກຫຼາເພິ່ນເດ້ ເພິ່ນວ່າເນາະ. ພີ່ນ້ອງເອີຍເນາະ ແລ້ວກໍມີວຽກເມື່ອກີ້ນະ ເຂົາເຈົ້າໂທມາ ກະຊິໄດ້ເດີນເນາະ ຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວກ່ອນ ເພາະຝົນກໍຕົກເດ້ພີ່ນ້ອງ ບໍ່ຮູ້ວ່າເຮົາຊິໄປຮອດຫຼືບໍ່ຮອດເນາະ ຄັນບໍ່ຮອດເຮົາກໍໄປນອນຂ້າງທາງພີ່ນ້ອງເອີຍ ເພາະວ່າແນວໃດກໍໄດ້ຕັດສິນໃຈນັດເຂົາເຈົ້າແລ້ວເນາະ. ໄປຖາມມັນກ່ອນ. ໂອ້ ເກືອບນີ້ຄືປິ່ນມາທາງນີ້ ແມ່ນນອນທາງນີ້ບໍ່ ເບິ່ງເອົາ ອັນນີ້ເຮືອນເພິ່ນແທ້ໆເດ້ນີ້. ໂອ້ ນອນແທ້ ໂອ້ ໄອ້ນູນ ໂອ້ ໄອ້ນູນ ໄອ້ເອກ ຈັ່ງໃດ ນອນດີບໍ່ ບໍ່ປຽກນີ້ ບໍ່ປຽກ ບໍ່ປຽກ ໄອ້ນູນ ໄອ້ນູນ ອັນພໍ່ວັນຊິມາຮັບເອົານ້ອງເດີ ວ່າໄປຫຼົກມັນຕົ້ນມາຫຍັງ ແລ້ວໄອ້ເອກກະແດ່ ແລ້ວກະໄອ້ຄູນແດ່ຕິ ພາກັນໄປ ແລ້ວກະໄປຈ້າງນຳລາວເດີ. ແລ້ວແນວນີ້ ອັນທີ່ວ່ານ້ອງວ່າຢາກໄປນຳ ມັນອາດຈະໄປນຳເອົາບັກຊົງນະ ໄປຜູ້ດຽວເດີ ແລ້ວພວກນ້ອງເຮັດວຽກທ່ານີ້ ໄປແລ້ວພາກັນມານອນນີ້ເຮືອນພວກນ້ອງເດີ. ເລືອກເອົາຜ້າເສື່ອແລ້ວກໍຜ້າສາດເດ້ ເອົາເລືອກຂຶ້ນມາພ້ອມເດີ. ອັນນັ້ນແຫຼະເດີ. ຈັ່ງໃດພໍ່ບ້ານຂີ່ລົດຈັກມາ ເພິ່ນຊິມາຮັບ. ໄອ້ຄຸນເດ້ ໄອ້ຄຸນຢູ່ໃສ? ໄອ້ຄຸນ ໄປອັນ ນ້ອງຊິໄປອັນນັ້ນບໍ່ ໄປຫຼົກມັນຈ້າງອັນພໍ່ບ້ານບໍ່? ຈັ່ງໃດລາວມາເດີ. ລາວມາແລ້ວກໍລາວເອົາລົດຈັກຂຽນໄປເອົາເດີ. ອ້າຍລະຊິໄປວຽກນາແວ່ນ ລາວບໍ່ໄດ້ກໍກັບມາເດີ. ພາກັນເບິ່ງວຽກຖ້າ. ຢູ່ໃສ? ເບິ່ງ ບໍ່ວ່າຊິຫົວ ຫົວໜຶ່ງ ບໍ່ວ່າ. ໂອ້ ອັນນີ້ນະເນີ. ປາກຫົວກໍປຽກ. ເບິ່ງ ມັນລົງບ່ອນໃດ? ດຽວອ້າຍກໍລົງນີ້ ນີ້. ມັນກໍ ລົງນີ້ ແລ້ວກໍລົງອັນນີ້ບ່ອນໜຶ່ງ ອັນນີ້ກໍບ່ອນໜຶ່ງ. ສອງບ່ອນນີ້. ບໍ່ ອາດຊິແປງໃຫ້ບັດນັ້ນນະ. ແນ່ ເວລາຝົນຕົກລະເອົາມາແຍ່ໆໆໆເບິ່ງແປງຫັ້ນນະ ສັບໆ ແບບວ່າຫຍ້າມັນບໍ່ທັນແໜ້ນນະ. ເອົາມາແຍ່ໆໆແປງໜ້ອຍໜຶ່ງເດີ. ຫົວທີ່ອັນຫົວນີ້ນະ. ນີ້ບໍ່ຫົວຫຼອກ ຫົວທີ່ອັນ ຫົວແຕ່ບ່ອນເຂົາຕອກສັງກະສີຫັ້ນນະ. ໂອ້ຍ ມັນກໍຕອກສັງກະສີນັ້ນລະເຕ ຫຍ້າກໍເນາະ ບັກກະໜາເນາະ ມັນຊິຫົວຊະໄດ້ວະເນາະ. ມັນບໍ່ຫົວ ເບິ່ງ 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 ນັ້ນ ອ້າຍຊິບອກເຂົາແປງໃຫ້ເດີ. ເບິ່ງເວລາເຂົາມາກ່ອນ. ອ້າຍຄຳນ້ອຍ ອ້າຍຊິໄປວຽກແລ້ວ ຢູ່ເຮືອນເບິ່ງວຽກເຮືອນຖ້າເດີ. ນີ້ກໍຫົວນີ້ ນີ້ກໍຫົວນີ້ອີກແລ້ວ. ໂອ້ ເບິ່ງ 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 ບໍ່ໄດ້ ບໍ່ໄດ້ ເບິ່ງ ຈະໃຫ້ເຂົາແກ່ຂຶ້ນ ບາງເທື່ອມັນໜ້າຈະອອກຈາກສັງກະສີເນາະ. ມັນຖືກສັງກະສີ. ຫົວເບິດ. ໂອເຄ ໂອເຄເດີ ບັດອ້າຍຊິແປງໃຫ້ເດີ. ອ້າຍຈະບອກນາຍຊ່າງແປງໃຫ້. ໂອ້ ບໍ່ໄດ້ລະ ມັນເຂົາຕອກສັງກະສີບໍ່ຖືກແນວແລ້ວນີ້ ນີ້. ແມ່ນລະພີ່ນ້ອງເອີຍ ພຸ້ນ ມັນເປັນທາງເທິງພຸ້ນນະເນາະ ມັນເປັນສັງກະສີ. ແບບວ່າເຂົາລົບແປນະ ລົບແປບໍ່ໄດ້ເລື່ອງ. ປ້າ ພີ່ນ້ອງ ຟ້າກະມືດອຶມຄຶມເນາະ ເບິ່ງລອງຕົວຈິງເນາະ. ອັນນັ້ນນີ້ບໍ່ຫົວນະ. ບ່ອນອື່ນເດບໍ່ມີຫຼັງຫົວ ຫົວແຕ່ເຮືອນອ້າຍຄູນຊ້ຳເນາະ. ອັນນີ້ບໍ່ຫົວ. ບັດອ້າຍເຮົາເຂົາແປງບໍ່ເປັນຫຍັງດອກເນາະ. ປະໂທ້ ແມ່ນແພດເພິ່ນກໍກວດອັນເຮືອນເພິ່ນເດ້ພຸ້ນນະ. ຫົວອະນາໄມສະອາດລະ. ໂອ້ ສາວລີ ຈະໄດ້ຈັດບ່ອນຕາກຄອກຕາກເຄື່ອງມາກ່ອນພຸ້ນແຫຼະ ເຮືອນແລ້ວກ່ອນ ວ່າໂຊນໃດເປັນໂຊນໃດ. ຕາກເຄື່ອງນະສາວລີ. ແມ່ໃຫຍ່ແພດ ຝົນຕົກບໍ່ຫົວຕິພວກນ້ອງພີ້ນະ? ກະຫົວອ້າຍ ຫົວທີ່ລຸ່ມນີ້ ທີ່ບົນເທິງຫັ້ນບັດນອນບໍ່ຫົວ. ອໍ ອັນນີ້ມັນໜ້າຈະເປັນນ້ຳເທີບນະ. ຢ່າ ອົດທົນ ປີນີ້ຕື່ມຈຳນວນ 3-4 ປີນີ້ຍັງໃຊ້ໄດ້ຢູ່ຫຍ້າເນາະ. ຄັນຕື່ມອີກ ຫຍ້າໝົດແລ້ວ ເຮົາຫາເງິນໃຫ້ມັນຊື້ກະເບື້ອງມາໃສ່ບັດນີ້ນະ. ຊື້ກະເບື້ອງ ອັນນັ້ນໄມ້ກະດີໝົດແລ້ວ ໃຫ້ພວກນ້ອງແຫຼະພາກັນເຮັດຮົ້ວເຮັດສວນເດີ. ເອົາເງິນມາຊື້ກະເບື້ອງຕໍ່ໄປນະ. ອາດຈະມີວິທີແນະນຳດອກ. ນີ້ ນ້ອງເອີຍເນາະ. ພໍ່ວັນໜ້າຈະແມ່ນມາແລ້ວ. ພໍ່ວັນມາອີກລະຕິ ຄືໄດ້ຍິນສຽງລະ. ແມ່ນລະ ພໍ່ວັນລະ. ນີ້ແຫຼະພີ່ນ້ອງ ຊ່ວຍກັນ ຊ່ວຍກັນ. ພໍ່ວັນມາແລ້ວ. ພໍ່ ຢືມກັນໝົດສຸຄົນເລີຍ. ມີບ່າວເອກ ບ່າວຄູນ ບ່າວນູນ ເອົາໄປໝົດເລີຍບໍ່ພໍ່? ຊ່ອນສອງໄປເທື່ອໜຶ່ງ ເອົາເອກກັບນູນໄປເທື່ອໜຶ່ງ. ເພາະອັນນີ້ມັນຕົ້ນໝາກແຄນເດ້ເນາະພໍ່ເນາະ. ນີ້ ຄືເດັກນ້ອຍເຂົາວ່າແມ່ນ ແມ່ນວ່າຊັ້ນ. ແມ່ນບໍ່? ຕົ້ນໝາກແຄນ. ແຄນ. ໄດ້ຢູ່ພຸ້ນແຫຼະ ຢູ່ເຮືອນ ນອນຫັ້ນນະ. ເອີ ນອນເຮືອນພຸ້ນແຫຼະ ສຸດທ້າຍສອງຫຼັງ ມີເຮືອນໃຜເຮືອນມັນແລ້ວເດ້ບັດນີ້. ນ້ອງແມ່ເຖົ້າມີ ໂອ້ ແມ່ເຖົ້າມີ ຂຶ້ນໄປນອນເທິງແລ້ວ. ສະຕິກ ນອນເນາະ ວ່າບໍ່ໄດ້ພີ່ນ້ອງເອີຍ. ເອົາອ້າຍຊົງມາກໍບາງເທື່ອກໍອາດຈະເປັນຜູ້ທີ່ຊ່ວຍພັດທະນາ. ລອງເບິ່ງຕົວຈິງ ໄປນີ້ຈະໄປສືບຖາມ ແລ້ວກໍໄປຖາມຄວາມເປັນຈິງເດ້ພີ່ນ້ອງ. ບໍ່ແມ່ນວ່າຊິໄປແລ້ວຊິອັນນັ້ນເນາະ ເພາະວ່າການໄປຄັ້ງນີ້ກໍແມ່ນມີທຸກຄົນຮ້ອງຂໍ ບໍ່ແມ່ນບ່າວບຸນນຳເຈດຕະນາຊິໄປເນາະ. ມີທຸກຄົນຮ້ອງຂໍ ແລ້ວກໍທາງບ້ານທາງເມືອງເພິ່ນກໍເຫັນດີເຫັນພ້ອມພີ່ນ້ອງເນາະ. ເດີ ອັນ ຈະເບິ່ງອັນທີ່ເຂົາເຈົ້າອັນນັ້ນ ມື້ວານນີ້ເດີ ເຂົາເຈົ້າສົ່ງມາ. ໃສເນາະ ພີ່ນ້ອງເອີຍ ຄົນຫຼາຍໃຫ້ເນາະ ກວ່າຊິເຫັນນີ້ກໍໄດ້. ເອີ ນີ້ພີ່ນ້ອງ ນີ້ ຜູ້ນີ້ເພິ່ນກະ ຜູ້ນີ້ພີ່ນ້ອງ ບ່າວບຸນນຳກໍບໍ່ເຫັນຈັກເທື່ອເດ້. ນີ້ ນີ້ ໜ້າຕາພີ່ນ້ອງເອີຍ ເບິ່ງພຽງຮູບເນາະ. ອັນນີ້ຄືຜູ້ທີ່ເພິ່ນຊື້ເນາະ ຜູ້ທີ່ເພິ່ນເອົາເງິນໄປຊື້ກັບພີ່ນ້ອງມົ້ງເຮົາເນາະ ຈຳນວນ 700,000 ລ້ຽງຈົນໃຫຍ່ພີ່ນ້ອງເອີຍເນາະ. ນີ້ ຜູ້ນີ້ແຫຼະ ເພິ່ນວ່າ ຊົນເຜົ່າຕອງເຫຼືອງ ລາວຢູ່ບ້ານນາແວ່ນ ເມືອງພຽງ ແຂວງໄຊຍະບູລີ ດຽວນີ້ລາວບໍ່ມີບ່ອນໄປແລ້ວ ມາເອົາແດ່ອ້າຍບຸນນຳ. ນີ້ພີ່ນ້ອງເອີຍເນາະ ບ່າວບຸນນຳກໍຕອບໄປວ່າ ໂດຍ ໂດຍ ສະບາຍດີ ຂອບໃຈຫຼາຍໆເດີ ແລ້ວຊິໄປເອົາເພິ່ນເດີ ຂອບໃຈຫຼາຍ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເດີ. ນີ້ພີ່ນ້ອງເອີຍເນາະ ກໍຖືວ່າສະແດງວ່າເຂົາຕ້ອງການຄວາມຊ່ວຍເຫຼືອພີ່ນ້ອງເອີຍເນາະ. ເຮົາຕ້ອງໄດ້ໄປເບິ່ງແຍງກັນແຫຼະ ເມື່ອໄດ້ຮູ້ແລ້ວ ໄປເບິ່ງ ແຕ່ກໍຈະມາປັ້ນໃຫ້ເປັນຄົນດີທີ່ສຸດພີ່ນ້ອງເອີຍ ຈະບໍ່ໃຫ້ຕິດເຫຼົ້າເມົາຢາ ບໍ່ໃຫ້ເປັນຄືກັບຄົນຢູ່ໃນປ່າເນາະ ເພາະວ່າຜູ້ນີ້ເພິ່ນໄດ້ອອກມາສູ່ໂລກພາຍນອກຕັ້ງແຕ່ນ້ອຍພີ່ນ້ອງເອີຍ. ໜ້າຈະປ່ຽນ ດີບໍ່ດີເປັນຜູ້ນຳພາ ເປັນຫົວໜ້າເຜົ່າທີ່ນຳພາທີ່ແທ້ຈິງແຫຼະແນວນີ້ນະ ລອງເບິ່ງຕົວຈິງເນາະ. ເອີ ອັນນີ້ນີ້ມືດໆເລີຍອັນນີ້. ອ້າວ ເບິ່ງໄປມາກໍຫຼໍ່ຢູ່ກໍ ເບິ່ງພຸ້ນນະ ປາກແດງຈ້ຳກ້ຳເລີຍ. ເຮັດຈັ່ງໃດ ບໍ່ ອັນ ບໍ່ ຫຍໍ້ບໍ່ໄປນອນນຳເມຍ ຫຍໍ້ບໍ່ໄປນອນນຳເມຍ ບໍ່ນອນ ບໍ່ເອົາແທ້ໆເລີຍນະ. ຍ່າງກໍເປັນມາດເປັນຊົງບໍ່ກໍດີພີ່ນ້ອງເອີຍ. ຫຼໍ່ບໍ່ຫຼໍ່ນີ້ ມີຄວາມສຸດທ້າຍຕິບໍ່ຫຼໍ່ນີ້ ພີ່ນ້ອງເອີຍ. ຊິໄປນຳເອົາອັນ ບໍ່ຮູ້ອັນລູກຜູ້ໃດເລີຍ ລູກແມ່ເຖົ້າມີແຫຼະ ຊື່ຊົງ ຢູ່ນາແວ່ນ ຜູ້ທີ່ເອົາໄປລ້ຽງຕັ້ງແຕ່ນ້ອຍຫັ້ນນະ. ເພາະດຽວນີ້ຕ້ອງການຄວາມຊ່ວຍເຫຼືອ ບໍ່ມີບ່ອນຢູ່ ບໍ່ມີສຳມະໂນຄົວ ບໍ່ມີເຮືອນຢູ່. ເອີ ຍ້າຍເຮືອນຫຼັງນີ້ ຍ້າຍເຮືອນຫຼັງນັ້ນ ເຮືອນຫຼັງນີ້ແລ້ວ ຜູ້ໃດອັນ ເຂົາສັ່ງ ເຂົາກໍໄລ່ໜີໄປທາງອື່ນ ໄປໂລະຮັບຈ້າງບ່ອນນັ້ນບ່ອນນີ້ໄປຫັ້ນນະ. ລາວກໍເລີຍວ່າ ເອີ ຊິໄດ້ໄປເບິ່ງໄປແຍງກ່ອນ ແນວໃດກໍ ເອີ ແນວໃດກໍອັນນັ້ນລະ. ປາດໂທ້ ແມ່ເຖົ້າແພດກໍເປັນວຽກຂະໜາດໂທ້ນະ ໄກ່ເນາະ ຂຶ້ນຕະຫຼອດຫາລາວແທ້. ໂອ້ ເອົາ ຕົ້ນໆ ຕື່ມຈັກໜ້ອຍ ອັນ ອີ່ແມ່ເພິ່ນຊິຈັດການເລື່ອງລົກໄກ່ເນາະ. ນີ້ ບ່າວບຸນນຳກໍ ອັນນັ້ນລະພີ່ນ້ອງ ແບບວ່າແນວນີ້ ຕອກຫັ້ນຕອກບໍ່ໄດ້ລະພີ່ນ້ອງເອີຍ ອັນຍົກໄປນັ້ນບໍ່ໄດ້ ກຳລັງເຮົາບໍ່ມີຫຼາຍ. ສະນັ້ນບ່າວບຸນນຳກໍເລີຍຕອກເອົາແຕ່ແປ້ມັນເນາະ ຊິຍົກໄປແປ້ລະເອົາເສົາຫັ້ນໄປຕັ້ງໆກ່ອນເນາະ. ລົມອີ່ພໍ່ຫັ້ນແຫຼະ ຄັນວ່າອີ່ພໍ່ມາລະຈະໃຫ້ອີ່ພໍ່ທາງພໍ່ແສງທອງເນາະ ເປັນຄົນທີ່ວ່າຈັດການຂອບເຂດກ່ອນ. ອນນີ້ບ່າວບຸນນຳກໍໄດ້ຕອກໆໆໄວ້ແລ້ວ ແລ້ວກໍຍົກແພພີ່ນ້ອງ ບາດນີ້ນະເນາະ ບໍ່ໜັກບາດນີ້ນະ ເພາະບ່າວບຸນນຳບໍ່ຢາກມ້າງນະພີ່ນ້ອງເອີຍເນາະ ບໍ່ຢາກມ້າງແບບວ່າຫຍັງຕ່າງ ບ່າວບຸນນຳກໍເລີຍຕອກໆໆ ແລ້ວກໍປະຍົກແພບາດນີ້ນະ ເຮົາຈະໄປຕັ້ງຢູ່ລົກໄກ່ຢູ່ລຸ່ມພຸ້ນແຫຼະ ແລ້ວກໍອ້ອມຫຍັງຕ່າງ ພີ້ລະ ເຂດນີ້ນະ ອ້ອມຂຶ້ນໝົດເລີຍແຫຼະພີ່ນ້ອງເອີຍເນາະ ໃຫ້ເປັນບ່ອນທີ່ວ່າແຜ່ພັນຂອງໄກ່ພີ່ນ້ອງເອີຍ ນີ້ຈັ່ງຊີ້ແຫຼະ. ອັນນີ້ຄືກັນ ອັນນີ້ກໍຈະໄດ້ຍົກຍ້າຍອອກແຫຼະພີ່ນ້ອງເອີຍເນາະ ຍົກຍ້າຍອອກທຸກຢ່າງ. ອັນນີ້ກໍເປັນບ່ອນບຳບັດໄກ່ນ້ອຍ ບ່ອນອະນຸບານໄກ່ນ້ອຍເນາະ ນີ້ເຫຼັກລວດພວກເຮົາກໍແກ້ໄວ້ໝົດ ຮັກສາໄວ້ ເພື່ອບໍ່ໃຫ້ການເສຍຫາຍຫຍັງຕ່າງໆ. ອັນນີ້ເຮືອນພໍ່ບຸນໄທ ອັນນີ້ເພິ່ນຈອງ. ສະດາຈີເອົາໄປເທື່ອລະຈັກຄົນ? ເອົາໄປສອງຄົນກ່ອນ ສອງຄົນກ່ອນເນາະ ເທື່ອຊ້ຳລະຈຶ່ງນັ້ນ. ຈັ່ງໃດກະຝາກເບິ່ງຝາກແຍງ ອັນນັ້ນເດີພໍ່ເດີ ເຂົ້າກິນຫັ້ນໝົດແລ້ວດຽວນີ້ນະ ລະຊິໄດ້ວ່າແລ້ວ ອັນຝາກໄວ້ອີ່ພໍ່ 2 ລ້ານເນາະ ຈະໄດ້ ຕອນແລງກັບມື້ອື່ນເຊົ້າຂ້ອຍເອົາເຂົ້າໄປ. ໂດຍ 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 ໂອ້ໂທ້ ຜ້າມັນກໍໄດ້ມັດໄດ້ຊົງເລີຍເນາະ ມັນກໍຜູ້ດີຜູ້ງາມກວ່າເນາະ. ສະໄດເພາະໄປເລີຍ ໃສ່ອັນຜູ້ໃດຜູ້ໜຶ່ງ. ເອກບໍ່ໄປເດ້ເອກ. ເອກໄປບໍ່ເອກ? ໄປບໍ່? ໄປ ໄປເລີຍ ໄປເລີຍ ໄປ ໄປຊ່ວຍວຽກອີ່ພໍ່ ແລ້ວເພິ່ນກໍເອົາເງິນໃຫ້ແຫຼະ ໄປ. ໄອ້ຄຸນ ໄອ້ຄຸນໄປບໍ່? ຄັນບໍ່ໄປແລ້ວພໍ່ຈະບໍ່ກັບມາກໍໄດ້. ໄປບໍ່ຄຸນ? ແມ່ນແລ້ວ ແລ້ວອີ່ພໍ່ລາວຊິມາຮັບເອົາກໍເດີ. ອີກກໍເຊສະລີໂອພີ. ເຕີແຕ່ງຕົວອີກເດ້ ໄອ້ນູນ. ແຕ່ງຕົວເພາະ ແຕ່ງຕົວກ່ອນເພາະ ພາອີ່ພໍ່ລາວຟ້າວວຽກກໍ ຂີ່ລົດຊິງໄປເດ້. ປາໂທ້ ແຕ່ງຕົວກໍນັ່ງດີໆ ໂອ້ຍ ຢືນແຕ່ລະມັນບໍ່ຊິຫຼໍ່ ແບບວ່າຄຣີມມັນບໍ່ເຂົ້າໜ້າດີນະ. ກໍຜູ້ງາມບໍ່ງາມນີ້ນະ ໂອ້ໂທ້ ໂທ້ ຄັນປ່ຽນ ອີກໄປລະ. ຫຍັງ? ວ້າ ໂທ້ນະ ຊ່າງແປງ ອ້າຍລະຢາກໃຫ້ນ້ອງກັບອັນຕິກເອົາກັນນະ ນ້ອງເຮັດສະດະຫວັງ ມີລູກນຳກັນແລ້ວເນາະ ເອົາບໍ່? ບໍ່ເອົາ ຂີ້ຄ້ານ ຂີ້ຄ້ານ ນ້ອງຢາກໄດ້ຜູ້ໃໝ່ ບໍ່ ຜູ້ໃໝ່ກໍບໍ່ເອົາອີກ. ແລ້ວຄັນສົມມຸດອີຕິກມັນມີຄົນມັກແລ້ວ ໃຫ້ມັນເອົາບໍ່? ຜູ້ມັກກໍເອົາໂລດ ບໍ່ຄຽດ ບໍ່. ປ້າ ເມຍຕົວເອງແທ້ໆ ບໍ່ຄຽດ ກໍບໍ່ຄຽດຫຍັງລະ. ເອີ ເປັນແບບຄຳນ້ອຍອີກແລ້ວນະນີ້ ຄຳນ້ອຍ ຄຳນ້ອຍກໍບໍ່ຄຽດຄືກັນ ແລ້ວກໍກິນກໍຢູ່ນຳກັນອັນນີ້ໄດ້ເດ້. ກໍຄືຄົນເຮົາຊິໄປໄດ້ ເຂດອັນເຜົ່າພວກເຮົາ ອັນນີ້ເຂົາແບບວ່າເຂົາຕັດຂາດ ຕັດຂາດແທ້ໆເລີຍກໍ ຖືວ່າບໍ່ຄຽດເນາະ ຄັນສາວຕິກໄປເຫັນຄົນໃໝ່ນະເນາະ. ແລ້ວລູກເດ ຊ່ວຍກັນລ້ຽງເນາະ. ຊ່ວຍລ້ຽງ. ຖືວ່າຢືນຢັນແລ້ວເນາະ ຄັນວ່າສາວຕິກເຫັນຜູ້ໃໝ່ແລ້ວບໍ່ເອົາແລ້ວມັນ ຄັນຕິກເອົາແລ້ວບໍ່ຕ້ອງຄຽດໃດ. ບໍ່ແມ່ນວ່າອີຕິກເອົາແລ້ວຊິໄປຢູ່ປ່ານີ້ຄຽດ ຍ້ອນອ້າຍນຳບອກໃຫ້ເອົາຜູ້ໃໝ່ນີ້ ບໍ່ຄຽດຕິ? ບໍ່. ຢືນຢັນໃດ. ອ້າຍເອົາວິດີໂອເປັນຫຼັກຖານເດີ. ແຕ່ວ່າແນວໃດກໍຢ່າ ອ້າຍຢາກໃຫ້ນ້ອງເອົາ ອ້າຍບໍ່ຢາກໃຫ້ນ້ອງປະນະ. ແຕ່ວ່ານ້ອງເອົາບໍ່ໄດ້ແມ່ນບໍ່? ບໍ່ ເມຍບອກວ່າບ່າວນຸ່ນຂີ້ຄ້ານ. ບໍ່ເຮັດວຽກເຮັດການ. ໂອ້ ເມຍເວົ້າແນວນັ້ນ ວ່າບ່າວນຸ່ນຂີ້ຄ້ານ ບໍ່ເຮັດວຽກເຮັດການ. ບໍ່ ຢູ່ແຕ່ປ່າຕະຫຼອດ. ຢູ່ແຕ່ປ່າຕະຫຼອດ. ບໍ່ ບັດນີ້ ຢ່າ ບັດນີ້ນ້ອງກະ ແລ້ວບັດນີ້ນ້ອງກໍມາຢູ່ບ້ານ ແລ້ວກໍເຮັດວຽກແລ້ວ ແລ້ວເບິ່ງ ແທ້ຈິງນີ້ ຄັນສາວຕິກເອົາແລ້ວ ນ້ອງກໍຊິເອົາແມ່ນບໍ່? ນະ ເອົາບໍ່ ຢ່າ ອ້າຍຊິລົມໃຫ້ ອ້າຍຊິລົມ ອ້າຍຊິວ່າຊິ ໄອ້ນຸ່ນຫຼໍ່ງາມແລ້ວ ດຽວນີ້ ສັ່ງສາສະຕິກ ສັ່ງສາຄຣີມຫຍັງແລ້ວ ຢູ່ບ້ານເຮັດວຽກ ບໍ່ໄດ້ຢູ່ປ່າ ບໍ່ໄດ້ຂີ້ຄ້ານແລ້ວຊີ້ນະ. ແລ້ວຄັນທີ່ວ່າ ເອົາກໍເອົາຊິ ເອົາເນາະ ເນາະນ້ອງເນາະ ເນາະ ເອົາຫັ້ນບໍ່? ເອົາຫັ້ນບໍ່? ເອົາອີກແລ້ວ ແນວໃດກໍບໍ່ເອົາ. ເດີນ້ອງ ຄ່ອຍໄປຄ່ອຍມາເດີ ແລ້ວນັ້ນລະກໍມາຢູ່ເຮືອນຖ້າອ້າຍເດີ ຄັນອ້າຍນັ້ນມາຮອດເອົາເດີ. ເພິ່ນໄປເຮັດວຽກເດີ ອ້າຍເອກ ສູ້ໆເດີ. ໂອ້ ເພິ່ນເລືອກເຄື່ອງກໍເລືອກເຄື່ອງໄດ້ແບບອັນເຄື່ອງ ອັນອີ່ຫຍັງ ຊົງເອ ພີ່ນ້ອງເອີຍ ພຸ້ນນະ. ອ່ະ ພີ່ນ້ອງ ໄປບອກອັນນັ້ນກ່ອນ ແມ່ເຖົ້າໝີຢູ່ໃສລະ? ເອີຍ ເວີຍ ຢ່າໄລ່ກັນ ກັນບໍ່ແມ່ນໄກ່. ແມ່ເຖົ້າແພດໄລ່ ເວົ້າມັນນຳ ຄືວ່າມັນໄກ່. ລະກະຫົວເດ້ເນາະ ຊື່ວ່າດາ ໄລ່ ຄືວ່າໄກ່ນີ້ ໄກ່ໃຫຍ່ແຫຼະອັນນີ້ນະ. ພີ່ນ້ອງເຫັນບໍ່ເມື່ອກີ້? ອໍ ໂທ້ ນີ້ ອ້າວ ບໍ່ເອົາຜ້າຫົ່ມ ບໍ່ເອົາຜ້າເສື່ອມານອນນຳເດ້? ນີ້ ຜ້າເສື່ອຜ້າຫົ່ມກໍມີ ກໍດີແລ້ວແຫຼະເນາະ. ຢ່າ ລູກຊິໄປນຳເອົາອີສົ່ງເດີ ແລ້ວຢູ່ເຮືອນຖ້າເດີ. ອັນລູກຢູ່ເຮືອນຖ້ານຳແມ່ໝີເດີ ອີ່ພໍ່ໄປນຳເອົາອ້າຍ. ອີສົ່ງລະແມ່ນລູກຂອງແມ່ໝີແທ້ເນີ. ອັນຢູ່ໃນແວ່ນນະແມ່ນແທ້ເນີ. ລະມີຜູ້ໜຶ່ງແທ້ແມ່ນບໍ່? ອ່ະ ນັ້ນແຫຼະ. ພີ່ນ້ອງເອີຍເນາະ ອັນນີ້ເດີພີ່ນ້ອງ ເປັນຈັກທີ່ທ່ານແມ່ເຮົາຊື້ເນາະ ພີ່ນ້ອງເອີຍເນາະ. ເພິ່ນວ່າບໍ່ຢາກໃຫ້ອອກຊື່ ບໍ່ອອກຊື່ກໍຈຳເປັນພີ່ນ້ອງ. ແມ່ເຈຍວອນເຮົາພີ່ນ້ອງເນາະ ເປັນຄົນທີ່ວ່າຊື້ບຸກງານເຮືອນຫຼັງນີ້ ຖືວ່າຈຳນວນຫ້າຫຼັງ ກໍແມ່ນຂອງທາງແມ່ເຈຍວອນເຮົາເນາະ ເປັນຄົນທີ່ຊື້ເດີພີ່ນ້ອງເນາະ. ຖືວ່າບຸກມາແຕ່ຈັກກີ່ເດືອນແລ້ວເນາະພີ່ນ້ອງເນາະ. ບ້ານນີ້ກໍໂຮມສີກໍຈົນລອກ ຄືວ່າໃນຜ້າໄໝເນາະພີ່ນ້ອງເນາະ. ອັນນີ້ແຫຼະ ເປັນຈັກທີ່ທ່ານແມ່ເຮົາຊື້ ເປັນຜູ້ອຸປະຖຳຄ້ຳຊູເດີພີ່ນ້ອງເນາະ. ນີ້ກໍຖືວ່າຍັງໃໝ່ຢູ່ພີ່ນ້ອງ ແຕ່ກໍຄືວ່າໃຊ້ງານຕະຫຼອດເນາະ. ຖືວ່າແມ່ເພິ່ນຊື້ນີ້ຖືກຢູ່ 3,500,000 ກີບພີ່ນ້ອງເອີຍເນາະ. ຄືວ່າຈົນສຳເລັດເຮືອນຫ້າຫຼັງພີ່ນ້ອງເນາະ. ຈຳນວນຫ້າຫຼັງ ສຳເລັດຍ້ອນຖືວ່ານ້ຳໃຈຂອງທ່ານແມ່ເຈຍວອນເນາະ ພ້ອມດ້ວຍຫຼາຍໆຄົນທີ່ວ່າມາຈາກຕະກຸນໃຫຍ່ໄຊບຸນຄຳເນາະ ທັງພໍ່ສົມແພງ ທັງພໍ່ແຊມ ແລະຫຼາຍໆຄົນ. ແຕ່ອັນນີ້ກໍຖືວ່າຫຼັກໆແລ້ວກໍຄືທາງແມ່ເຈຍວອນເຮົາພີ່ນ້ອງເນາະ. ແຕ່ວ່າຫຼັງຈາກສຳເລັດເຮືອນແລ້ວ ເພິ່ນກໍຊິເອົາໄປໄວ້ຢູ່ເມືອງພີ່ນ້ອງ ເພາະວ່າຫຍັງ ເອົາໄວ້ເນາະ ກໍຢ້ານຊິມີການທີ່ວ່າຕັດໄມ້ທຳລາຍປ່າອີ່ຫຍັງຕ່າງໆນະ ເພິ່ນວ່າຊັ້ນເນາະ. ເພິ່ນກໍຊິໃຫ້ບ່າວບຸນນຳຫັ້ນຄອບທາງທ່ານແມ່ເນາະ ເພາະວ່າເປັນກົດລະບຽບຂອງອັນປ່າໄມ້ເນາະ. ເພາະວ່າດຽວນີ້ ເພາະວ່າຈັກສະຕິນນີ້ ເພິ່ນເອີ້ນເປັນພາຫະນະທີ່ຢູ່ໃນເຂດອັນອີ່ຫຍັງເກາະ ເຂດຄຸ້ມຄອງພີ່ນ້ອງ. ຖ້າວ່າບ້ານເຜົ່າຕົງເຫຼືອງເຮົາມີການພັດທະນາ ສົມມຸດວ່າເພີ່ມໂຮງຮຽນອີກຕື່ມຊີ້ນະ ຫຼືວ່າເຮັດກິດຈະການອີ່ຫຍັງຕ່າງທີ່ວ່າຕ້ອງການໃຊ້ຈັກຊີ້ ທາງເມືອງເພິ່ນຊິເອົາລົງມາໃຫ້ເນາະ. ເພິ່ນຈະມີບັດມີໃບແກ້ໄຂອີ່ຫຍັງຕ່າງໆ ພີ່ນ້ອງເອີຍເນາະ. ສຳລັບພີ່ນ້ອງ ຊຸມື້ນີ້ອັນໃດກໍຍາກຢູ່ນຳກົດໝາຍເນາະ ຄືວ່າຫັ້ນແຫຼະ ກໍຕ້ອງໄດ້ປະຕິບັດຕາມກົດໝາຍ. ແຕ່ວ່າຫຼັກໆແລ້ວ ຂອບບຸນຂອບຄຸນເດີແມ່ເນາະ. ນີ້ເຮືອນຈຳນວນຫ້າຫຼັງ ໜຶ່ງ ສອງ ສາມ ສີ່ ຫ້າເນາະ ກໍຖືວ່າແມ່ນຈັກຂອງຍາແມ່ທີ່ວ່າຊື້ມາໃຫ້ເນາະ ຈຶ່ງເກີດມີແບບນີ້ພີ່ນ້ອງເອີຍ. ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບກັນສ່ຳນີ້ກ່ອນ ແລ້ວກໍກຽມກິນເຂົ້າກິນນ້ຳ ແລ້ວກໍກຽມເດີນທາງກັນເນາະພີ່ນ້ອງເນາະ. ພົບກັນແຕ່ລະໄລຍະພີ່ນ້ອງເອີຍ.